ສາວບຸນຄືກັນ ທາງສາວບຸນນະ ເພິ່ນຢາກເກາະກະແສບໍ່ ຫຼືວ່າແນວໃດ? ບໍ່ມີກະແສບໍ່ ຫຼືວ່າບໍ່ມີກະແສແລ້ວມາເກາະກະແສກັບທາງນ້ອງເມ ນ້ອງເມບໍ່? ຢາກເກາະກະແສຫຼາຍເນາະ ຢາກມີເລື່ອງມີລາວເນາະ ເລື່ອງວິດແລ້ວຍັງບໍ່ວິດອີກເນາະ. ທາງຜູ້ໃຫຍ່ໝົດ ທາງຜູ້ໃຫຍ່ເພິ່ນຢູ່ຝັ່ງໄທນະ ເພິ່ນຢູ່ຕ່າງປະເທດຫຍັງກໍຕາມນະ ເພິ່ນຊ່ວຍທາງນ້ອງເມແລ້ວເພິ່ນກໍໄປເດ້ ເພິ່ນບໍ່ໄດ້ວ່າອີ່ຫຍັງ ບໍ່ໄດ້ທວງບຸນທວງຄຸນ ເພິ່ນກໍວ່າ ໄດ້ດິນເຮືອນແລ້ວກໍຫາຢູ່ຫາກິນ ຂະຫຍັນປູກຜັກປູກຫຍັງ ແຕ່ຜູ້ໃຫຍ່ທາງພຸ້ນນະ ເພິ່ນຈັກແມ່ນຫຍັງເນາະ ຈັກແນວໃດ. ແຕ່ທາງສາວບຸນນີ້ນະ ທາງນ້ອງເມກະງົງວ່າ ຂະໜາດທາງບ່າວຊຽງເພິ່ນຊ່ວຍທາງນ້ອງເມ ເພິ່ນກະຍັງບໍ່ໄດ້ວຸ່ນວາຍປານນີ້ ແຕ່ເປັນຫຍັງສາວບຸນນີ້ເພິ່ນມາຊ່ວຍ ເພິ່ນກະຊ່ວຍແບບ ເພິ່ນກະຊ່ວຍກັບອັນທາງບ່າວຊຽງ ເປັນຫຍັງສາວບຸນຄືແບບມາວຸ່ນວາຍກັບທາງນ້ອງເມຫຼາຍ? ພຸ້ນນະພີ່ນ້ອງ ຫາວ່າສາວບຸນເຂົ້າໄປວຸ່ນວາຍກັບຊີວິດເພິ່ນອີກບາດ. ຊ່ວຍ ເຮົາກໍບໍ່ໄດ້ປະໝາດດອກ. ກ່ອນຊິມາເຈີກັນ ລາວມາເຫັນທາງນ້ອງເມນີ້ເກັບກະໂປະກະປ໋ອງຢູ່ໃນຂ້າງທາງ ເພິ່ນກໍມາຖ່າຍເອົາ. ບໍ່ແມ່ນວ່າທາງນ້ອງເມຊິຫາເພິ່ນມາຖ່າຍ ແບບວ່າ ມາຖ່າຍເຮົາແດ່ເດີ ມາຖ່າຍເຮົາແດ່ເດີ ມາຊ່ວຍເຮົາແດ່ເດີ ນ້ອງເມບໍ່ໄດ້ເວົ້າ. ນ້ອງເມບໍ່ໄດ້ເອີ່ຍຂໍເພິ່ນມາຖ່າຍ ເພິ່ນມາຖ່າຍເອງ. ເປັນຫຍັງແຫຼະ? ເປັນຫຍັງຄືມາຫຍຸ້ງກັບຊີວິດນ້ອງເມ? ເປັນຫຍັງ? ເປັນຫຍັງບາດນີ້? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ບາດນີ້ ກໍພໍດີວ່າບ່າວບອດມື້ຄືນນີ້ໄດ້ລົງຄລິບທີ່ວ່າອອກຄວາມຄິດເຫັນເລື່ອງຜູ້ທຸກຍາກ ທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນເຮັດເຮືອນໃຫ້ແລ້ວລະຢາກຂາຍ ພີ່ນ້ອງ. ກໍພໍດີມີ FC ຄອມເມັນວ່າ ເຈົ້າຂອງຜູ້ທີ່ຢາກຂາຍເຮືອນນັ້ນ ຄືນ້ອງເມ ແລ້ວເພິ່ນໄດ້ອອກມາເວົ້າຄລິບໜຶ່ງ ພີ່ນ້ອງເອີຍ ເວົ້າຄລິບໜຶ່ງເຖິງຜູ້ທີ່ໄປຊ່ອຍເຫຼືອເພິ່ນຫັ້ນແຫຼະເນາະ. ນີ້ບ່າວບອດກະໄດ້ເຫັນ FC ຄອມເມັນນັ້ນແຫຼະ ຈັ່ງຮູ້ຈັກວ່າເພິ່ນເຮັດອອກຄລິບອອກມານະ ເລີຍເຂົ້າໄປເບິ່ງແລ້ວເຫັນອີ່ຫຼີ ພີ່ນ້ອງ. ບ່າວບອດຊິຂໍເວົ້າ ແລ້ວກະອອກຄວາມຄິດເຫັນເລື່ອງນ້ອງເພິ່ນຈັກເລັກຈັກໜ້ອຍກ່ອນ ພີ່ນ້ອງເອີຍ ໃນເມື່ອເປັນແບບນີ້ແລ້ວເນາະ. ເອົາ ກ່ອນອື່ນທາງບ່າວບອດກໍກາບທັກທາຍສະບາຍດີເດີເນາະ ສະບາຍດີ ສະຫວັດດີພີ່ນ້ອງ FC ທີ່ເຄົາລົບ ແລະ ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບ່າວບອດກໍເປັນຫວັດຢູ່ ເປັນຍັງບໍ່ດີຄັກ ພີ່ນ້ອງເອີຍ ຝົນຕົກດຸ ແຂ່ງຝົນນັ້ນແຫຼະ ເປັນຫວັດ. ເນື່ອງຈາກເລື່ອງມັນເປັນແບບນີ້ແລ້ວເນາະ ແລະ ນ້ອງເພິ່ນບັດອອກມາອັບຄລິບບາດນີ້ ພີ່ນ້ອງເອີຍ ນີ້ ບ່າວບອດຊິໃຫ້ເບິ່ງ ກໍມີຢູ່ວ່າ ບັນຫາເລື່ອງດິນກັບເຮືອນເນາະ ທາງນ້ອງເມກໍຊິອອກມາເວົ້າໃນມື້ນີ້ເນາະ ອອກມາເວົ້າໃນຄລິບນີ້ແຫຼະ ໂດຍກໍເຫັນທາງສາວບຸນມາບ້ານເຮົາ ທີ່ເພິ່ນຊ່ວຍທາງນ້ອງເມນີ້ແຫຼະ ເພິ່ນເດ ທາງນ້ອງເມເພິ່ນເຫັນເພິ່ນລົງຄລິບ ພໍດີທາງບ່າວຊຽງທັກມາວ່າ ເປັນຈັ່ງໃດນ້ອງ ວ່າ ຄືວ່າໄດ້ຍິນວ່າຊິຂາຍເຮືອນດິນບໍ່ ຫຼືວ່າແນວໃດ? ບາດນີ້ນະ ທາງນ້ອງເມຕອບໃນຄລິບນີ້ເລີຍວ່າ ບໍ່ໄດ້ຂາຍ ດິນເຮືອນບໍ່ໄດ້ຂາຍ. ຖ້າເຫັນທາງນ້ອງເມຂາຍເນາະ ນ້ອງເມໄປຈ້ຳພໍ່ບ້ານ ນ້ອງເມຂາຍແຕ່ດົນແລ້ວ. ອ້າວ ພີ່ນ້ອງ ໃນເມື່ອເປັນແບບນີ້ບາດນີ້ ພີ່ນ້ອງ ບ່າວບອດຊິຂໍເວົ້າເຖິງນ້ອງເພິ່ນຈັກໜ້ອຍໜຶ່ງເນາະ. ຄຳຖາມທີ່ສາຍບຸນເພິ່ນຖາມນະ ນ້ອງເພິ່ນຕອບບໍ່ໄດ້ຕົງປະເດັນ ພີ່ນ້ອງເອີຍ. ທາງສາຍບຸນເພິ່ນຖາມວ່າ ສາຍບຸນ ນ້ອງເມຊິຂາຍເຮືອນບໍ່? ຢາກຂາຍເຮືອນບໍ່? ແຕ່ວ່ານ້ອງເພິ່ນບັດຕອບບໍ່ຕົງ ບາດນີ້ນ້ອງເມນະບໍ່ໄດ້ຂາຍ ຍັງບໍ່ໄດ້ຂາຍ ກໍຮູ້ວ່າຍັງບໍ່ໄດ້ຂາຍ ແຕ່ວ່າເຫັນປະກາດຂາຍ ແລ້ວສາເຫດທີ່ປະກາດຂາຍນັ້ນ ແມ່ນໃຜປະກາດຂາຍ? ຂ່າວມັນຈັ່ງແຜ່ອອກ ຈັ່ງເຮັດໃຫ້ສາຍບຸນໄດ້ຮັບຮູ້ ແລະ ກັບຜູ້ຫຼັກຜູ້ໃຫຍ່ໄດ້ຮັບຮູ້ ແມ່ນໃຜເປັນຜູ້ໂພສຂາຍຫັ້ນນະ ຄວາມໝາຍ ເພິ່ນຈັ່ງໄດ້ຮັບຮູ້. ນ້ອງເພິ່ນຄືບໍ່ຕອບຈຸດນີ້? ໂດຍ ອັນນີ້ບໍ່ເຫັນແລ້ວຢ່າສູ່ເວົ້າເດີ. ຝາກເຖິງຜູ້ບາງຄົນທີ່ວ່າ ບໍ່ເຫັນເຮັດໃດເພິ່ນຈັ່ງຮູ້ ພີ່ນ້ອງ. ແມ່ນຢູ່ ໂຕບໍ່ທັນຂາຍ ແຕ່ວ່າເພິ່ນເຫັນແລ້ວວ່າປະກາດຂາຍ ຂະເຈົ້າກໍໄປຖາມຖືກຕ້ອງແລ້ວ ແມ່ນບໍ່? ໃນເມື່ອເຫັນເປັນແບບນີ້ແລ້ວ ນ້ອງເພິ່ນຍັງອອກມາເວົ້າພາດພິງ ຫຼືວ່າເວົ້າແບບບໍ່ພໍໃຈຜູ້ທີ່ໄປຊ່ວຍເຫຼືອເພິ່ນຫັ້ນນະພີ່ນ້ອງ. ຖ້ານ້ອງບໍ່ໄດ້ຢາກຂາຍແທ້ ເປັນຫຍັງຄືບໍ່ໂທຫາຜູ້ໄປຊ່ອຍນະ? ເຮົາບໍ່ໄດ້ຢາກຂາຍໃດ໋ ເຈົ້າໄປຮູ້ຂ່າວມາແຕ່ໃສ ຕ້ອງອອກຄລິບມາແບບນີ້? ມີຫຍັງຄືບໍ່ມາຖາມເຮົາ ບໍ່ມາເວົ້າເຮົາ ນຳເຮົາຕົງໆ ເຮົາບໍ່ໄດ້ຢາກຂາຍເດີ. ຄັນສົມມຸດວ່າເຈົ້າບໍລິສຸດແທ້ ບໍ່ຢາກຂາຍແທ້ຫັ້ນນະ. ອັນນີ້ນ້ອງເພິ່ນອອກມາວ່າເຮົາບໍ່ທັນຂາຍ ຍັງບໍ່ໄດ້ຂາຍ. ຄັນຂາຍແລ້ວກໍມີກາຈ້ຳພໍ່ບ້ານລະ. ກໍແມ່ນຢູ່ ນ້ອງຂາຍຍັງບໍ່ໄດ້ ແຕ່ວ່າຂ່າວທີ່ມາວ່ານ້ອງຈະຂາຍເຮືອນນະ ມັນມາຈາກໃສ? ສະ ຖ້າບໍ່ຈາກນ້ອງໂພສຂາຍ ເພິ່ນຈັ່ງໄດ້ຮັບຮູ້ ເພິ່ນຈັ່ງໄດ້ໄປຖາມ ນີ້ເນາະ ວ່າແບບໄດ້ຍິນຄຳພູດໜຶ່ງ ຄຳເວົ້າໜຶ່ງດອກ ຄົນຂ້າງໆເຮືອນດອກວ່າ ມີຄົນມາເບິ່ງຫຼາຍວ່າ ຄົນຂ້າງໆເຮືອນກໍຢູ່ຊື່ໆນີ້ເດີ ປາກນະ ເອົາໄວ້ຫຍ້ຳເຂົ້າແດ່ ເຈົ້າ. ບ່າວບອດກໍ ຄລິບນີ້ນະ ບ່າວບອດໄດ້ເບິ່ງຈົນຈົບແລ້ວລະ ມື້ຄືນນີ້. ທາງນ້ອງເມເພິ່ນນະ ຊິບໍ່ພໍໃຈທາງສາວບຸນ ຂໍເວົ້າຕົງໆຊະ ຫາວ່າສາວບຸນຢາກມາຍຶດເຮືອນຄືນ ຫຼືວ່າຢາກໄດ້ຂອງທີ່ຊ່ວຍແລ້ວຄືນບໍ່ ເພິ່ນເວົ້າໃນຄລິບເອງ ບ່າວບອດໄດ້ເບິ່ງເນາະ. ໂອ້ ຄືເວົ້າແນວນັ້ນເນາະ ເພິ່ນຊ່ວຍແລ້ວ. ຢູ່ຂ້າງໆເຮືອນແທ້ໆນີ້ຍັງເສາະແນມເນາະ ເປັນແນວນີ້ເນາະ. ຜູ້ບາງຄົນມາເຮືອນທາງນ້ອງເມນີ້ ເຂົາມາຫຼິ້ນມາຫຍັງ ໂດຍ ບໍ່ວ່າຊິບໍ່ໃຫ້ມາຫຼິ້ນເນາະ ເຮືອນກໍເຮືອນນ້ອງເມ ເພິ່ນຊື້ ເພິ່ນຊື້ ຫັ້ນເດ້ ເຮືອນກໍເຮືອນນ້ອງເມ ເພິ່ນວ່າ ນ້ອງເມຢາກເຮັດຫຍັງກໍໄດ້ແລ້ວ ແຕ່ວ່າຈຸດປະສົງ ຖ້າຢາກໃຫ້ຖືກຕ້ອງແທ້ນະ ນ້ອງເພິ່ນອອກຄລິບມານີ້ ຕ້ອງໃຫ້ມັນຕົງປະເດັນກັບທີ່ຄຳຖາມສາຍບຸນເພິ່ນຖາມ. ເພິ່ນຖາມວ່ານ້ອງເມຢາກຂາຍເຮືອນບໍ່? ແຕ່ວ່ານ້ອງເມອອກຄລິບມານີ້ ນ້ອງເມຍັງບໍ່ໄດ້ຂາຍ ນ້ອງເມເວົ້ານະ ບໍ່ໄດ້ຂາຍ. ຖ້ານ້ອງເມຂາຍກໍມີກາຈ້ຳພໍ່ບ້ານລາຍລະອຽດແລ້ວ. ສາຍບຸນເພິ່ນກໍບໍ່ໄດ້ເວົ້າວ່ານ້ອງເມຂາຍເຮືອນແລ້ວ ແຕ່ວ່ານ້ອງເມນະຢາກຂາຍ. ນ້ອງເມຄືບໍ່ແກ້ໄຂຂໍ້ນີ້ ແລະຄືບໍ່ຖາມວ່າເປັນຫຍັງ ສາວບຸນໄດ້ຮູ້ຂ່າວມາແຕ່ໃສວ່ານ້ອງເມຢາກຂາຍເຮືອນ ຄືບໍ່ຖາມສາວບຸນ? ສາວບຸນກໍຊິຕອບ ສາວບຸນນະໄດ້ຮູ້ຂ່າວມາແຕ່ໃສ? ຄຳບໍ່ຮູ້ຂ່າວຈາກຜູ້ໃຫຍ່ ຜູ້ທີ່ເພິ່ນສົ່ງເງິນໃຫ້ສາວບຸນໄປເຮັດເຮືອນຫຼັງນີ້ ຜູ້ໃຫຍ່ເພິ່ນກໍຕ້ອງເຫັນໃນເຟສບຸກ ທີ່ວ່ານ້ອງເມໂພສຢາກຂາຍ ພີ່ນ້ອງ. ແຕ່ວ່າອັນນີ້ອອກມາແບບ ຈັກຊິວ່າແນວໃດ ແບບສາວບຸນນີ້ ຖ້າໄດ້ເຫັນຄລິບນີ້ນີ້ ແທບຊັອກພຸ້ນລະ. ຖ້າສາວບຸນແບບຮັກແພງນ້ອງເມແບບເໝືອນນ້ອງເໝືອນນຸ່ງເໝືອນລູກເໝືອນເຕົ້າເໝືອນລູກຫຼານອີ່ຫຼີນະ ມັນເສຍຄວາມຮູ້ສຶກແຮງເດ້. ດິນເຮືອນ ມອບກຳມະສິດໃຫ້ແລ້ວ ເຈົ້າຢາກເຮັດຫຍັງກໍເລື່ອງຂອງເຈົ້າ ຂ້ອຍຊິບໍ່ມາວຸ່ນວາຍແລ້ວ ຂ້ອຍບໍ່ມາແລ້ວ ເຈົ້າຊິເຮັດແນວໃດກໍເລື່ອງຂອງເຈົ້າ. ແຕ່ກ່ອນນັ້ນເຈົ້າມອບໃຫ້ເຮົາແລ້ວ ເຮົາຈື່ເດ້ ຈື່ຮອດໃນໃຈເດ້ ເຮົາຈື່ຮອດສະໝອງເຮົາບຸ ເຮົາຈື່ເດ້ ເຮົາຈື່ຄຳນີ້ ແຕ່ເຈົ້າເປັນຫຍັງເຈົ້າຄືບໍ່ຈື່ຄຳນີ້ເນາະ? ເປັນຫຍັງຄົນຄືແບບເວົ້າອອກມາແລ້ວບໍ່ຈື່ຄຳທີ່ຕົວເອງເວົ້າ? ນ້ອງເມຈື່ເດ້ ຜູ້ໃດທີ່ຊັງທາງ ສົມມຸດວ່າໃຜທີ່ຊັງນ້ອງເມນີ້ ນ້ອງເມຈື່ ຈື່ຈົນຮອດມື້ຕາຍ ນ້ອງເມຈື່ນະ. ຜູ້ນີ້ຊັງນີ້ ນ້ອງເມປ້າໃຫ້ຊັງ ແຕ່ນ້ອງເມຊິຈື່ໃນໃຈ ນ້ອງເມບໍ່ຊັງກັບ ໃຫ້ຊັງໂລດ ຊັງໂລດ ຊິຈື່ຄົນທີ່ຊັງນ້ອງເມ ນ້ອງເມຮູ້ໝົດ. ຂະໜາດຢູ່ຊື່ໆ ບໍ່ໄປເວົ້າໃຜ ເຂົາຍັງມາອິດສາ ຍັງມາວຸ່ນວຽນປຸ້ນປ່ຽນຢູ່. ນ້ອງເມກໍງົງເນາະ ກະທາງຜູ້ໃຫຍ່ທີ່ເພິ່ນຊ່ວຍມາ ເພິ່ນຢູ່ຝັ່ງໄທ ເພິ່ນກໍຊ່ວຍມາ ເພິ່ນຊ່ວຍຄ່າທາງເຮືອນແດ່ ທາງບ່າວຊຽງເພິ່ນກໍມາຊ່ວຍແດ່ ທາງແມ່ອາດົງ ທາງອັນຜູ້ໃຫຍ່ທາງບ່າວຊຽງເພິ່ນກໍມາຊ່ວຍສົມທົບເຮືອນນຳກັນ ເພິ່ນເຮັດເຮືອນໃຫ້ທາງນ້ອງເມແຫຼະ ບໍ່ແມ່ນແຕ່ທາງສາວບຸນຜູ້ດຽວເດ້ ທາງບ່າວຊຽງເພິ່ນກໍມາເຮັດ ເພິ່ນກໍມາເຮັດຊ່ວຍ ກະທາງຜູ້ໃຫຍ່ເພິ່ນຊ່ວຍມາ ຜູ້ໃຫຍ່ທາງບ່າວຊຽງ ທາງບ່າວຊຽງເພິ່ນກະເວົ້າກັບທາງ ເອົ້າ ບ່າວບອດຂໍຖາມຜູ້ໃຫຍ່ເນາະ ຜູ້ໃຫຍ່ທາງໃດຊິພໍໃຈຊ່ອຍມາແລ້ວລະຂາຍນີ້? ເອົ້າ ອັນນີ້ນ້ອງເວົ້າວ່າຜູ້ໃຫຍ່ທາງບ່າວຊຽງ ຄືບໍ່ເຫັນວຸ່ນວາຍ ຄືບໍ່ເຫັນສໍ້ຫຍັງ ນ້ອງເພິ່ນ ບ່າວບອດຄິດວ່າຜູ້ໃຫຍ່ທາງໃດກໍບໍ່ພໍໃຈຈັກທາງດອກ ຖ້າເຫັນແບບນີ້. ອັນສັນຍາມັນກໍອີ່ລຸກອີ່ເລວເນາະ ໂທລະສັບນ້ອງເມກໍຢາກເພໆແດ່ ກໍເລີຍວ່ານະ ແມ່ນບໍ່ ຫຼືວ່າບໍ່ມີກະແສແລ້ວມາເກາະກະແສກັບທາງນ້ອງເມ ນ້ອງເມ ພຸ້ນນະ. ທາງສາວບຸນຄືກັນ ທາງສາວບຸນນະ ເພິ່ນຢາກເກາະກະແສບໍ່ ຫຼືວ່າແນວໃດ? ບໍ່ມີກະແສບໍ່ ຫຼືວ່າບໍ່ມີກະແສແລ້ວມາເກາະກະແສກັບທາງນ້ອງເມ ນ້ອງເມບໍ່? ຢາກເກາະກະແສຫຼາຍເນາະ ຢາກມີເລື່ອງມີລາວເນາະ ເລື່ອງວິດແລ້ວຍັງບໍ່ວິດອີກເນາະ. ທາງຜູ້ໃຫຍ່ໝົດ ທາງຜູ້ໃຫຍ່ເພິ່ນຢູ່ຝັ່ງໄທນະ ເພິ່ນຢູ່ຕ່າງປະເທດຫຍັງກໍຕາມນະ ເພິ່ນຊ່ວຍທາງນ້ອງເມແລ້ວເພິ່ນກໍໄປເດ້ ເພິ່ນບໍ່ໄດ້ວ່າອີ່ຫຍັງ ບໍ່ໄດ້ທວງບຸນທວງຄຸນ ເພິ່ນກໍວ່າໄດ້ດິນເຮືອນແລ້ວກໍຫາຢູ່ຫາກິນ ຂະຫຍັນປູກຜັກປູກຫຍັງ ແຕ່ຜູ້ໃຫຍ່ທາງພຸ້ນນະ ເພິ່ນຈັກແມ່ນຫຍັງເນາະ ຈັກແນວໃດ ແຕ່ທາງສາວບຸນນີ້ນະ ທາງນ້ອງເມກະງົງວ່າ ຂະໜາດທາງບ່າວຊຽງເພິ່ນຊ່ວຍທາງນ້ອງເມ ເພິ່ນກະຍັງບໍ່ໄດ້ວຸ່ນວາຍປານນີ້ ແຕ່ເປັນຫຍັງສາວບຸນນີ້ເພິ່ນມາຊ່ວຍ ເພິ່ນກະຊ່ວຍແບບ ເພິ່ນກະຊ່ວຍກັບອັນທາງບ່າວຊຽງ ເປັນຫຍັງສາວບຸນຄືແບບມາວຸ່ນວາຍກັບທາງນ້ອງເມຫຼາຍ? ພຸ້ນນະພີ່ນ້ອງ ຫາວ່າສາວບຸນເຂົ້າໄປວຸ່ນວາຍກັບຊີວິດເພິ່ນອີກບາດນີ້. ທັງໆທີ່ຖ້າສາວບຸນບໍ່ໄດ້ຄຳສັ່ງຈາກຜູ້ໃຫຍ່ ລາວຊິເຂົ້າໄປເຮັດຫຍັງຫັ້ນນະ? ຫາວ່າສາວບຸນຢາກໄປເກາະກະແສ ຢາກໄປໄດ້ສິ່ງຂອງເພິ່ນຄືນ ຜູ້ໃຫຍ່ເພິ່ນຊ່ອຍໄປແລ້ວ ຄືບໍ່ໄດ້ວ່າຫຍັງທາງບ່າວຊຽງ. ແທ້ຈິງແລ້ວ ເພິ່ນກໍຢາກຮ້າຍຄືກັນ ຖ້າຊິຂາຍອີ່ຫຼີພີ່ນ້ອງ ຂາຍແລ້ວໂຕຊິໄປຢູ່ໃສ? ແຕ່ແລກໆ ເອີ້ນສາວບຸນນີ້ ແມ່ບຸນ ແມ່ບຸນ ແຕ່ພໍປີກກ້າຂາແຂງ ໄດ້ງານມີການມີທຳ ໄດ້ເຮືອນໄດ້ຊານຢູ່ແລ້ວ ພັດຄົນລະຄົນກັນບາດ ແຕ່ກີ້ຍັງນ້ອຍ ບັດນີ້ໃຫຍ່ເປັນສາວ. ເບິ່ງຕໍ່ພີ່ນ້ອງ. ມັນເປັນຫຍັງວະ? ມັນເປັນນຳເຮືອນດິນຫະບໍ? ຊິເອົາເຮືອນດິນນ້ອງເມບໍ ຫຼືວ່າແນວໃດຫະ? ຊິມາທວງເອົາບໍ? ຄືວ່າດິນເຮືອນກໍມອບມາໃຫ້ ມອບໃຫ້ທາງນ້ອງເມແລ້ວ ເປັນຊື່ນ້ອງເມແລ້ວ ກຳມະສິດທາງນ້ອງເມແລ້ວ ກໍທາງສາວບຸນບອກເອງວ່າ ຊິບໍ່ມາຫຍຸ້ງວຸ່ນວາຍອີກແລ້ວ ເຈົ້າຢາກເຮັດຫຍັງກໍເລື່ອງຂອງເຈົ້າ ເຈົ້າຢາກຂາຍກໍເລື່ອງຂອງເຈົ້າ ເຈົ້າບໍ່ຢາກຢູ່ກໍເລື່ອງຂອງເຈົ້າ ລາວກໍເວົ້າແນວນີ້. ເຮົາກໍ ກໍຈື່ແຕ່ຄຳນີ້ແຫຼະ ບໍ່ເຊື່ອງ່າຍ ໄປເປີດເບິ່ງໂລດ. ໃນເມື່ອຄັນສົມມຸດວ່າສາວບຸນເວົ້າແບບນັ້ນແລ້ວ ຫຼືບໍ່ໄດ້ເວົ້າ ຫຼືເວົ້າອີ່ຫຼີກໍເວົ້າແບບໃຫ້ຄິດເອົາເອງນະ ຄວາມໝາຍນະເນາະ. ແລ້ວເຈົ້າຊິຂາຍບໍ່ບາດນີ້ ເຈົ້າຈັ່ງເວົ້າອອກມາແບບນີ້? ສາວບຸນກໍບໍ່ໄດ້ສຸດນຳສາວບຸນໃດ ກໍສຸດນຳຜູ້ໃຫຍ່ເຈົ້າຂອງເງິນ ຜູ້ເພິ່ນອອກເງິນພຸ້ນໃດ. ສາວບຸນລາວກໍມາທຳໜ້າທີ່ສະພານບຸນ ຖ່າຍໃຫ້ເພິ່ນເບິ່ງຊ່ອຍເຫຼືອໂຕ. ຄລິບລາວນະ ໂຕທີ່ອັນລາວລົງ ມື້ໄປອັນເຮືອນພໍ່ບ້ານນະ ທີ່ລາວຊ່ວຍ ເຮົາກໍບໍ່ໄດ້ປະໝາດດອກ. ກ່ອນຊິມາເຈີກັນ ລາວມາເຫັນທາງນ້ອງເມນີ້ເກັບກະໂປະກະປ໋ອງຢູ່ໃນຂ້າງທາງ ເພິ່ນກໍມາຖ່າຍເອົາ. ບໍ່ແມ່ນວ່າທາງນ້ອງເມຊິຫາເພິ່ນມາຖ່າຍແບບວ່າ ມາຖ່າຍເຮົານີ້ເດີ ມາຖ່າຍເຮົານີ້ເດີ ມາຊ່ວຍເຮົານີ້ເດີ ນ້ອງເມບໍ່ໄດ້ເວົ້າ. ນ້ອງເມນີ້ບໍ່ໄດ້ຂໍຮ້ອງມາຊ່ອຍ ສາວບຸນໄປຊ່ອຍເພິ່ນເອງ ລາວເວົ້ານະ. ນີ້ໆ ຟັງຊັດ. ລາວລົງ ມື້ໄປອັນເຮືອນພໍ່ບ້ານນະ ທີ່ລາວຊ່ວຍ ເຮົາກໍບໍ່ໄດ້ປະໝາດດອກ. ກ່ອນຊິມາເຈີກັນ ລາວມາເຫັນທາງນ້ອງເມນີ້ເກັບກະໂປະກະປ໋ອງຢູ່ໃນຂ້າງທາງ ເພິ່ນກໍມາຖ່າຍເອົາ. ບໍ່ແມ່ນວ່າທາງນ້ອງເມຊິຫາເພິ່ນມາຖ່າຍແບບວ່າ ມາຖ່າຍເຮົານີ້ເດີ ມາຖ່າຍເຮົານີ້ເດີ ມາຊ່ວຍເຮົານີ້ເດີ ນ້ອງເມບໍ່ໄດ້ເວົ້າ. ນ້ອງເມບໍ່ໄດ້ເອີ່ຍຂໍເພິ່ນມາຖ່າຍ ເພິ່ນມາຖ່າຍເອງ. ເປັນຫຍັງແຫຼະ? ເປັນຫຍັງຄືມາຫຍຸ້ງກັບຊີວິດນ້ອງເມ? ເປັນຫຍັງ? ເປັນຫຍັງບາດນີ້? ເປັນຫຍັງຄືມາຫຍຸ້ງຊີວິດກັບຊີວິດນ້ອງເມ? ເຮົາບໍ່ໄດ້ຂໍໃຫ້ເຈົ້າມາຖ່າຍ ເພິ່ນວ່າ. ຟັງຄຳຄຳນີ້ແລ້ວ ຖ້າເກີດວ່າເປັນບ່າວບອດເນາະ ເປັນບ່າວບອດຜູ້ທີ່ຊ່ວຍນີ້ ໂຄດເສຍໃຈເລີຍພີ່ນ້ອງເອີຍ ເສຍຄວາມຮູ້ສຶກອີກ. ເຕັ້ນແລ່ນຊ່ອຍຈົນໄດ້ເຮືອນໄດ້ຊານ ຈົນໄດ້ຢູ່ ໄດ້ດິນ ໄດ້ເຮືອນໄດ້ຊານຢູ່ ໃຊ້ຊີວິດມີເຮືອນນອນ ໄປທຳງານມາມີເຮືອນນອນ ເພາະສາວບຸນຖ່າຍ. ເພິ່ນກໍຍັງເວົ້າວ່າ ເຮົາບໍ່ໄດ້ຂໍໃຫ້ເພິ່ນມາຖ່າຍ ເພິ່ນຖ່າຍເອງ. ເວົ້າງ່າຍໆຊະ ເພິ່ນຍື່ນມືເຂົ້າມາຊ່ອຍກໍແຮ່ງດີແລ້ວຫວາ. ພີ່ນ້ອງເອີຍ ບ່າວບອດເຫັນແລ້ວກໍຍັງ FC ຄິດວ່າຄວນເຮັດຈັ່ງໃດນີ້? ອັນນີ້ນະ ບໍ່ແມ່ນເດີວ່າບ່າວບອດຫຍຸ້ງວຸ່ນວາຍເລື່ອງຊາວບ້ານຈັ່ງຊັ້ນຈັ່ງຊີ້ນະພີ່ນ້ອງ. ມັນເຫັນແລ້ວມັນກໍອົດບໍ່ໄດ້ ເພາະວ່າບ່າວບອດໄດ້ອອກມາເວົ້າຄືນນີ້ ເວົ້າວ່າເລື່ອງຜູ້ທຸກຍາກທີ່ຊ່ອຍເຫຼືອໄປ ທີ່ຊ່ອຍເຫຼືອໄປແລ້ວ. ແບບນີ້ນີ້ ໂອ້ ອັນຕະລາຍພີ່ນ້ອງເອີຍ. ຈັກຊິວ່າແນວໃດ ບ່າວບອດກໍໄດ້. ກໍແມ່ນຢູ່ ຜູ້ໄປຊ່ອຍມັນບໍ່ແມ່ນເງິນໂຕເອງ ກໍແຕ່ວ່າຖ້າເຮົາບໍ່ເຕັ້ນ ບໍ່ແລ່ນ ບໍ່ສື່ສານ ບໍ່ຖ່າຍເວົ້າໃຫ້ ແລ້ວເຮັດໃດຊິໄດ້ຮອດເຮືອນຮອດຊານຢູ່ພີ່ນ້ອງ. ໃນເມື່ອເປັນແບບນີ້ແລ້ວ ຕໍ່ໄປໃນອະນາຄົດເນາະ ໃນອະນາຄົດຕໍ່ໄປນີ້ ຜູ້ທຸກຍາກອີ່ຫຼີຊິບໍ່ໄດ້ຮັບການຊ່ວຍເຫຼືອເລີຍ. ເພາະຫຍັງ? ເພາະວ່າຊ່ອຍໄປແລ້ວມັນເປັນແບບນີ້ແຫຼະພີ່ນ້ອງ. ເຫັນມາກໍຫຼາຍເນາະ. ອັນນີ້ກໍບໍ່ແມ່ນໄດ໋ວ່າສາຍບຸນໄປວຸ່ນວາຍ ໄປ ກໍ່ກວນນະ ບໍ່ແມ່ນ. ເພາະວ່າສາວບຸນໃນ ຈາກທີ່ບ່າວບອດໄດ້ເບິ່ງໃນຄລິບ ລາວກໍໄດ້ຮັບຄຳສັ່ງຈາກຜູ້ໃຫຍ່ຜູ້ເພິ່ນອອກງານ ຄືວ່າເຫັນນ້ອງເມເພິ່ນໂພສຂາຍວ່າຊັ້ນ ກໍເລີຍບອກສາວບຸນເຂົ້າໄປຖ່າຍໃຫ້ເບິ່ງ. ເນາະ และเทปนี้ทุกคนน่าจะมาจากชื่อคลิปเลย ยินดีต้อนรับครับ ยังต้า ເອົ້າ FC ຄິດວ່າເລື່ອງນີ້ນີ້ ຄວນເຮັດແບບໃດພີ່ນ້ອງ? ຫື? ຄວນໃຫ້ອອກມາຂໍໂທດບໍ່ ຫຼືວ່າຄວນຍຶດເຮືອນຄືນພີ່ນ້ອງ? ຖ້າຍຶດເຮືອນຄືນນີ້ກະຍ້ອນຄວາມສົງສານ, ແຕ່ວ່າຖ້າຈິດສຳນຶກຂອງນ້ອງມັນຍັງມີຢູ່ລະ ໃຫ້ຄິດວ່າໃນມື້ນັ້ນເຮົາບໍ່ມີໃຜ ຍັງມີຄົນຍື່ນມືເຂົ້າຊ່ອຍຫັ້ນນະ. ຄົນໃນໂລກອັນນີ້ນີ້ເປັນເທົ່າໃດລ້ານຄົນ ມັນບໍ່ໄດ້ມີຮອດ 10 ຄົນເດີ ຍື່ນມືຊ່ອຍເຫຼືອເຮົານີ້ ໃຫ້ຄິດເອົາຊ່ຳນັ້ນເນາະ. ອັນນີ້ກໍຝາກໄວ້ໃຫ້ຄິດ ແລະ ບ່າວບອດຂໍຝາກເຖິງຜູ້ທຸກຍາກ ຫຼືວ່າຜູ້ທີ່ໄດ້ຮັບການຊ່ວຍເຫຼືອຕໍ່ໆກັນ ຕໍ່ຈາກນີ້ເປັນຕົ້ນໄປ ຜູ້ທີ່ໄດ້ຮັບການຊ່ວຍເຫຼືອ ຢ່າເຮັດແບບນີ້ອີກ ຢ່າເຮັດແບບນີ້ເລີຍພີ່ນ້ອງ. ມັນເສຍຄວາມຮູ້ສຶກຜູ້ທີ່ເພິ່ນຊ່ອຍອີ່ຫຼີພີ່ນ້ອງ. ລອງເປັນເຈົ້າເບິ່ງ ຖ້າເຈົ້າຍື່ນມືເຂົ້າຊ່ອຍໃຜແລ້ວ ເວົ້າງ່າຍໆຊະ ບໍ່ເຖິງຂັ້ນຍື່ນມືເຂົ້າຊ່ອຍດອກ. ສົມມຸດວ່າເຈົ້າມີເຂົ້າໜົມ ເຈົ້າເອົາໄປໃຫ້ເຂົາ ແລ້ວເຂົາບໍ່ຂອບໃຈເຈົ້າ ເຈົ້າຍັງຮູ້ສຶກບໍ່ດີແລ້ວ. ຄຳຂອບໃຈພຽງອັນນ້ອຍນິດນີ້ ມັນມີຄ່າຢ່າງສູງເລີຍພີ່ນ້ອງເອີຍ ທາງຈິດໃຈ. ຈັກຊິວ່າແນວໃດ. ເອົ້າ ບາດນີ້ບ່າວບອດກໍບໍ່ມີຫຍັງຫຼາຍ ອອກມາເວົ້າຄລິບນີ້ກະເພື່ອຂໍສະແດງຄວາມຄິດເຫັນຈາກ FC ເລື່ອງນີ້ຄວນເຮັດແນວໃດພີ່ນ້ອງ ເຮັດແນວໃດຕໍ່ ໃນຄວາມຄິດຂອງ FC ຜູ້ທີ່ເບິ່ງເນາະ. ໂອເຄເດີພີ່ນ້ອງເດີ ຄລິບນີ້ກໍໄດ້ ບາຍບາຍ. ຈັ່ງໃດກໍ ເຮົາກໍຊິສູ້ຕໍ່ໄປ ເຮົາກໍໄດ້ເນາະ ເພາະວ່າບ່າວບອດນີ້ເປັນຄົນທີ່ສູ້ຊີວິດຜູ້ໜຶ່ງເດ້ພີ່ນ້ອງເອີຍ ເປັນຄົນທີ່ສູ້ຊີວິດຜູ້ໜຶ່ງ. ເປັນໃດຄືວ່າແນວນັ້ນ? ບ່າວບອດຂໍເວົ້າອີກເທື່ອໜຶ່ງ ສູ້ຊີວິດແບບໃດ? ອັນນີ້ໃຜບໍ່ຢາກຟັງກະແລ້ວແຕ່ເນາະ ເຮົາຊິຂໍເວົ້າໃຫ້ຜູ້ທີ່ຢາກຟັງ ກ່ຽວກັບຜູ້ສູ້ຊີວິດ. ເຮົາເຮັດເຮືອນນີ້ ເຮົາສູ້ປີລະ ເອົາເກັບເງິນປີລະຢ່າງ ຫຼັງຄານີ້ 5 ປີໜຶ່ງ ດິນດອນນີ້ 5 ປີໜຶ່ງ ເສົາປີໜຶ່ງ ກະໂລປີໜຶ່ງ ກ້ອນບລັອກປີໜຶ່ງ 7-8 ປີ ບ່າວບອດຈັ່ງເຮັດໄດ້ຊ່ຳນີ້. ສອງຄົນກັບເມຍສູ້ຈົນໄດ້ເຮືອນນີ້ພີ່ນ້ອງ. ພໍ່ແມ່ກໍບໍ່ໄດ້ຮັ່ງມີ ເມຍບ່າວບອດນີ້ ພໍ່ແມ່ຕາຍໄປຕັ້ງແຕ່ອາຍຸ 8-9 ປີ ເມຍຂ້ອຍ ພໍ່ແມ່ເພິ່ນບໍ່ຢູ່ນຳນະ ຂ້ອຍເອົາມາຢູ່ນຳ. ພໍ່ແມ່ຂ້ອຍກໍບໍ່ໄດ້ຮັ່ງ ກໍເລີຍພາກັນສູ້ດ້ວຍສອງມືນີ້ ຢູ່ນຳກັນ 10 ປາຍປີ ຈັ່ງໄດ້ມາຢູ່ບ້ານນີ້. ໄດ້ມາກໍພໍໄດ້ຊ່ຳນີ້ແຫຼະເຮືອນນະ ບໍ່ໄດ້ໄປຫາແລ້ວຄຸມື້ນີ້ ຢູ່ເຮືອນພາລູກພາເຕົ້າເຂົ້າໂຮງຮ່ຳໂຮງຮຽນແລ້ວ. ແຕ່ເກົ່າຂ້ອຍໄປຂີດຢາງຢູ່ຈັນທະບູລີ ຈັນທະບູລີ ແກ້ງຫາງແມວ ບໍ່ໄຟໄໝ້ ບ່າວບອດຢູ່ນະ. ຖ້າ FC ຢູ່ແຖວນັ້ນກໍອາດຊິເຄີຍເຫັນບ່າວບອດກໍເປັນໄປໄດ້ເນາະ. ເຂົາເບີ 5 ເຈ້ຈູນກໍເຄີຍຢູ່ນີ້ ຢູ່ແກ້ງຫາງແມວນະພີ່ນ້ອງ ບໍ່ໄຟໄໝ້ນະ. ແລ້ວກະເຮຍແມັກເຮຍແມນ ສວນຢາງເຄີຍໄປຢູ່ FC ແຖວນັ້ນກໍອາດຊິຮູ້. ນາຕຸ້ມ ແລ້ວກະ ເຈ້ແໝ່ມ ລູກສາວລາວຊື່ອັນນ້ອງມາຍ. ເອົາ ຝາກເຖິງ FC ຈັນທະບູລີເນາະ ຖ້າເຫັນບ່າວບອດກໍທັກມາຄອມເມັນແດ່ພີ່ນ້ອງ ໃຫ້ກຳລັງໃຈກັນ. ບ່າວບອດກໍສູ້ຊົນມາ ອັນເດ້ ເຮືອນກໍຍັງບໍ່ໄດ້ປູກະໂລ ຊິເວົ້າພຽງປູແຕ່ເຮືອນເທິງ. ສະບາຍດີເຖົ້າ ເມຍບ່າວບອດສູ້ຊົນມານຳກັນໄດ໋ນີ້ພີ່ນ້ອງ ນີ້ ຈົນບ່າວບອດນີ້ຍັງບໍ່ໄດ້ໜ້າເຮືອນເລີຍເທົ່າປານນີ້. ຈັກເຫິງປານໃດຊິເກັບເງິນເກັບຄຳເຮັດໄດ້ ອັນນີ້ກໍໄດ້. ເຫັນບໍ່ເກົ້າອີ້ ມີເກົ້າອີ້ ຫຼືວ່າໂຕະນັ່ງຫັ້ນນະ ເຫັນບໍ່ ໂຕະນັ່ງນະ ນັ້ນກໍຜູ້ໃຫຍ່ເພິ່ນຊື້ໃຫ້ຈັ່ງໃດ ເຮົາກະຍັງບໍ່ທັນມີບ່ອນນັ່ງຊົນຮົ່ມດອກ ເພິ່ນຊື້ໃຫ້ກໍເອົາມາໄວ້ນັ່ງເວລາຕອນຄ່ຳຫັ້ນແຫຼ້ວ ແດດຕົກເຮົາກະ ຕາເວັນຕົກເຮົາກະນັ່ງ ກະໄດ້ນັ່ງ ຕາເວັນບໍ່ຕົກເຮົາກໍບໍ່ໄດ້ນັ່ງ ຫຼືຝົນຕົກຟ້າລົງ ມັນຝົນຕົກມັນບໍ່ມີອັນຂັງເດ້ ເຮົາຕັ້ງໄວ້ຢູ່ເດີ່ນເຮືອນ ແລ້ວເຮົາຊິຫາເກັບເງິນເຮັດເຮືອນຕໍ່ໄປ ພີ່ນ້ອງເອີຍ. ເພິ່ນຊິມີຜູ້ຊ່ອຍແລ້ວຍັງຊິປະໝາດ ເຮົາແຮ່ງຊິສາທຸຍໍມືແລ້ວ. ເອົາ ບາດນີ້ເວົ້າຫຼາຍໂພດແລ້ວ ບ່າວບອດນີ້ ຈົບຄລິບກ່ອນ ພີ່ນ້ອງເອີຍ.